ຕື່ນນີ້ກໍແບກອັນນີ້ ກໍບໍ່ໄດ້ອາບນ້ຳກໍ ອ້າວ ເຮັດຄັນໝົດອັນນີ້ເນາະ. ໂດຍ ກໍຄັນໝົດແລ້ວວ່າ ເນາະ. ທາງເຈົ້າອາບຢູ່ບໍ່ຕຸ? ອາບແລ້ວ ເຮົາເມືອແລ້ວອາບໂລດ. ມາຮອດເຮືອນນະອາບແລ້ວເນາະ ຮ້ອນເນາະ. ໂດຍ. ທາງແມ່ຕູ້ບໍ່ອາບ? ແມ່ຕູ້ກໍບໍ່ອາບ. ໂອ້ ຂາຍກັນແລ້ວບັດນີ້ພີ່ນ້ອງ. ອ່ະເນາະ ພີ່ນ້ອງເອີຍ ກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງບ້ານພໍ່ຕູ້ອາເລຍເນາະ ພີ່ນ້ອງເອີຍ. ບໍ່ຮູ້ວ່າທາງເພິ່ນຊິຢູ່ຫຼືບໍ່ ພີ່ນ້ອງເອີຍ ເຫັນງຽບອີ່ຫຼີເນາະ. ຢູ່ເຮືອນເພິ່ນນີ້ຢູ່ຢູ່ບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງພໍ່ຕູ້ກັນເລີຍເນາະ ພີ່ນ້ອງເອີຍ. ແດດມື້ນີ້ ພີ່ນ້ອງເອີຍ. ໄປ ພີ່ນ້ອງ. ໂອ້ ມາຢູ່ນີ້ຍອມຢ່າງໜຶ່ງ ພີ່ນ້ອງເອີຍ ກິ່ນກຸກກຸກຢູ່ເນາະ. ເພິ່ນບໍ່ຂຸດຂຸມຂຸດຫຍັງ ເພິ່ນໄປຖ່າຍໄປຫຍັງກັບ ພີ່ນ້ອງເອີຍ. ໃສ ຕູ້ຢູ່ບໍ່? ໂອ້ ຢູ່ພີ້ເນາະ. ໂອ້ຍ ສະບາຍດີ. ເຮັດຫຍັງຫະ? ຕົ້ມໜໍ່ໄມ້. ໂອ້ ໄປຫາໜໍ່ໄມ້ມາບໍ່? ໂດຍ. ກິນເຂົ້າ ຊິເຮັດກິນເຂົ້າທ່ຽງຫຼືເຂົ້າແລງນີ້? ນີ້ເຂົ້າ ກິນຕອນແລງ ຊິແກງບໍ່? ໂດຍ. ເອົາ ປີ້ງໄກ່ຊື້ມາຝາກເດີຕູ້ເດີ ປີ້ງໄກ່ສອງປີ້ງ. ໂດຍ. ໂດຍ. ຊື້ປີ້ງໄກ່ມາຝາກທາງຕູ້ເພິ່ນ ພີ່ນ້ອງເອີຍ. ຈັກກິນບໍ່ໄດ້ຊ້ຳບໍ່ຈັກນີ້ເນາະ. ໂດຍ. ບໍ່ ເຈົ້າຫາຫຍ້ຳບໍ່ໄດ້ຊ້ຳບໍ່ຈັກ ແຂ້ວບໍ່ມີ. ແຂ້ວ. ມື້ນີ້ອອກໜ້ອຍດຽວ. ມື້ນີ້ອອກອີກບໍ່ ມື້ນີ້ກະ? ໂອ້ ນີ້ ເບິດແລ້ວນີ້ເນາະ. ມື້ນີ້ກໍອອກອີກແຂ້ວນະ. ຍັງເຈັບ ຍັງເຈັບຢູ່ດຽວນີ້. ເຈັບຢູ່ເນາະ ພີ່ນ້ອງເອີຍ. ຍັງເຈັບນີ້ ເອົາເຮັດ ແຂ້ວ. ມື້ນີ້ກໍແຂ້ວເຫ່ຍໄປໄດ້ຕິ? ໄປ ເຫ່ຍທາງໃນມື້ນີ້ເນາະ. ໂດຍ ເຫ່ຍທາງໃນ. ແຂ້ວເຫ່ຍອີກແລ້ວພີ່ນ້ອງເອີຍ. ໂດຍ. ຕົກລົງໄດ້ຊື້ບໍ່ດິນໃນນີ້ນະໂຕະ? ໂດຍ. ຊື້ບໍ່? ກັນນີ້ຖືກແລ້ວ ມັນເວົ້າ ອັນນີ້ດິນນີ້ຢາກໄດ້ແພງເລີຍ. ເຮົາເວົ້າແຕ່ກີ້ແພງ. ອັນນີ້ມາ ເພິ່ນຢາກໄດ້ຈັກລ້ານ ຢູ່ໝ່ອງເຈົ້າຢູ່ນີ້? 50 ລ້ານ. 50 ລ້ານ. ໂດຍ. ໂອ້ ໝ່ອງເຈົ້າຕັ້ງເຮືອນນີ້ໄດ໋ໂຕະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ 50 ລ້ານນີ້. ອັນນີ້ ໂຫດເກີນເນາະ. ອັນນີ້ແກ່ແລ້ວນີ້. ແກ່ຢາກໄດ້ ຢາກໄດ້ 50 ລ້ານມາ ມັນຫຼຸດແລ້ວ. ເພິ່ນຫຼຸດເຫຼືອເທົ່າໃດບັດນີ້? ເຫຼືອ ເຮົາຮູ້ຈັກ ກັນເພິ່ນມາ ໂອ້ ນັ້ນ ຮູ້ແລ້ວນີ້ ອັນນີ້ແພງ. ໂດຍ. ແຕ່ເວົ້າປີກາຍນີ້ ເບິ່ງນີ້ ເນາະ. ນີ້ ໃສ ໜ້ອຍດຽວນີ້. ນີ້ ນີ້ ກະຕຳກ້ວຍນີ້ ໄປຫາຕົ້ນກ້ວຍນີ້. ໂດຍ. ໝາກກະເດັນນີ້ ກັນເຜົານີ້ ນີ້ ໄປຢູ່ພຸ້ນ. ອັນໂນນຈຸກ ໂນນຈະກໍນີ້ບໍ່? ໂນນນີ້ ເພິ່ນມາຢາກຂຸດ ໄປຢູ່ພຸ້ນ. ມາກະ ແຕ່ຫຼັກຄົນລາວໃຫ້ນີ້. ໂດຍ. ມາຢູ່ນີ້ ຊັ້ນ ໆ. ຄັນປຸກເຮືອນນີ້ຕ້ອງປຸກໄອ້ເຂົ້າໄປໃນພຸ້ນເດ້ຕູ້ເອີຍ ປຸກອອກມານອກໄອ້ເສົາໄຟນີ້ ຄືເປັນດິນໄອ້ລັດດິນຫຼວງໄດ້ທາງນີ້. ເຮົາປຸກກັບເພິ່ນ ເວລາເພິ່ນຊິເອົານີ້ ເຈົ້າໄດ້ມ້າງເຮືອນຖິ້ມໄດ໋. ໂດຍ. ຄືເຮົາບໍ່ໃຫ້ແບບນີ້ນີ້ ຫຼັກໄຟຟ້ານີ້. ຕ້ອງ ນີ້ ຕ້ອງ ນີ້ ຫຍັບເຂົ້າໄປໃນພຸ້ນ. ຫຍັບເບື້ອງນີ້. ເຮັດກະເດັນແຕ່ນີ້ ຫຍັບເບື້ອງນີ້. ອໍ ແຕ່ເຈົ້າຊິເຮັດແນວໃດ ເຈົ້າຊິປຸກແນວໃດນີ້ ເພື່ອ ຮົ່ມເລີຍຢູ່ນີ້ ບໍ່ແມ່ນຕື້ນໆນະນີ້ ຄັນ ຖົມນີ້ ໄປຖົມນີ້ ໂອ້ ກໍໄປກວ້າງນີ້ ເຮັດໄດ້ກໍຖົມ ຄັນຖົມນີ້ລະລັບເປັນແສນກໍຍັງບໍ່ພໍນີ້ນະ ບໍ່ພໍ ບາດນີ້ ເປັນແສນບາດກໍຍັງບໍ່ແລ້ວອັນນີ້ນະ ເບິ່ງນີ້ເຮົາຢາກໄດ້ເທົ່ານີ້ນີ້ ໂດຍ ນີ້ໄປເບິ່ງກ່ອນ ເວົ້າ ໂດຍ ໃຊ່ ນີ້ ເພິ່ນ ນີ້ ເພິ່ນຢາກ ເພິ່ນຊິຂາຍບໍ່? ໂດຍ ນີ້ ເພິ່ນບໍ່ໄດ້ຂາຍ ເຮົາເວົ້ານີ້ ເຮົາຢາກໄດ້ເທົ່ານີ້ ໂດຍ ນີ້ ຢາກໄດ້ ໃຊ່ ດຽວ ນີ້ບໍ່? ຢາກໄດ້ບ່ອນນີ້ ເອົາມາຢູ່ພຸ້ນນີ້ ເຮົາຢາກປຸກເຮືອນບ່ອນນີ້ ນີ້ບ່ອນນີ້ ໂດຍ ນີ້ ອໍ ໃຊ້ດຸດຢູ່ນີ້ກໍນີ້ບ່ອນນີ້ເລີຍ ໂດຍ ນີ້ບ່ອນນີ້ ແວັດ ວິດນີ້ເນາະ ແວັດນີ້ຕັ້ງບ່ອນນີ້ ແລ້ວເພິ່ນຢາກຂາຍຈັກລ້ານນີ້ນະ? ນີ້ ບໍ່ໄດ້ຂາຍ ເພິ່ນບໍ່ໄດ້ຂາຍ ໂດຍ ເອົ້າ ກໍດຽວວ່າເພິ່ນຊິຂາຍ ນີ້ຂາຍບ່ອນນີ້ ຂາຍໝ່ອງນີ້ ນີ້ຫຼັກ ມັນໃຫ້ຫຼັກນີ້ ຫຼັກໄດ້ ອັນດິນພັງນີ້ ມັນເປັນດິນໃນນັ້ນນະໄດ໋ນີ້ນະ ມັນ ໂດຍ ຕ້ອງພັງຫຼັກໄພເຂົ້າໄປພຸ້ນ ໂດຍ ເຂົ້າໄປໃນພຸ້ນ ອັນນີ້ນີ້ ມັນບໍ່ກ່ຽວແລ້ວພັງນີ້ນະ ນີ້ ແຕ່ວ່າເຮົາປູກອີ່ຫຍັງນະໄດ້ ແຕ່ວ່າເຮົາ ໂດຍ ຊິປູກເຮືອນມັນກໍມີຄວາມສ່ຽງອີກເນາະ ຄັນຍາມເພິ່ນຢາກເຮັດທົ່ງເຮັດທາງກະ ເພິ່ນສາມາດຫຼຸດເຮືອນເຈົ້າເລີຍກໍໄດ້ ໂດຍ ສົມມຸດເພິ່ນໃຫ້ມ້າງ ເຈົ້າກໍຕ້ອງໄດ້ມ້າງ ໂດຍ ເພາະວ່າມັນຢູ່ພັງທາງໆນີ້ ທີ່ເຮົາຕ້ອງເອົາຍັບພັງເສົາໄຟເຂົ້າມາພີ້ ໂດຍ ອັນນີ້ເຈົ້າ ໃຫ້ກຣິດນີ້ ພັນເວົ້າກຣິດນີ້ ໄປນີ້ນີ້ ເອົາແຕ່ຕອບກ້ວຍນີ້ ໂດຍ ຢູ່ເຜົາຢູ່ພຸ້ນເລີຍ ແຕ່ກົກໄມ້ເຮົາປູກນັ້ນ ໂດຍ ແຕ່ຊ່ຳນີ້ ໂອ້ ເຂົ້າໄປ ມາຂາຍອັນນີ້ ເພິ່ນຢາກຂາຍໝ່ອງນີ້ ເພິ່ນຢາກໄດ້ 50 ລ້ານ ໂດຍ ໂອ້ ໃຜຊິໄປຊື້ໄດ້ ມັນແພງໂພດ ແນວເຍາະຢູ່ ເພິ່ນຊື້ຢູ່ໄອ້ພຸ້ນ ໄອ້ 20 ໄດ້ 20 ຄູນ 20 ຍັງມີແຕ່ 10 ປາຍລ້ານໜຶ່ງ ໂດຍ ນີ້ກໍ ອັນນີ້ 50 ນີ້ກໍລ້ານ ເພິ່ນ ເຮົາ ບ່ອນເຮົາເວົ້ານີ້ເພິ່ນຫຼຸດແລ້ວ ຫຼຸດເດືອນເທົ່າໃດ? ເຮົາບໍ່ຮູ້ຈັກ ເອົ້າ ວ່າຫຼຸດຊະ ເອົາ ຫຼຸດແລ້ວນີ້ ຫຼຸດເດືອນເທົ່າໃດບັດນີ້? ກໍເຫຼືອ 10 ລ້ານນີ້ເທົ່າໃດ? ເຫຼືອ 10 ລ້ານ ໂດຍ ໄປຢືນຢູ່ພຸ້ນຕຸ ກິນໄອ້ກລຸກກຸກກົ້ວຢູ່ນີ້ ຈົນຄືນພີ່ນ້ອງເອີຍ ໂດຍ ນີ້ເພິ່ນເຮົາ ສະບາຍດີແມ່ ສະບາຍດີ ໂດຍ ນີ້ເຮົາເວົ້າກັບມັນເຂົ້າໄປ ໂອ້ຍ ຢູ່ນີ້ໜ້ອຍດຽວນີ້ຢູ່ບໍ່ໄດ້ດອກ ໂດຍ ຂາຍລະແພງ ເຮັດໄດ້ ໂອ້ ແຕ່ 5-6 ລ້ານກໍໃຜຊິກ້າຊື້ໃນນີ້ ໂອ້ ເປັນຊື້ ມັນໜ້ອຍດຽວ ໄມ້ຖອກກະເດັດນີ້ພໍແຮງຫົ່ມນີ້ ໂອ້ຍ ມັນບໍ່ໄດ້ດອກ ນັ້ນ ເຮົາເວົ້າ ຍາກ ຍາກ ບໍ່ໄດ້ໄປເຮັດວຽກບໍ່ມື້ນີ້? ເມືອແຕ່ໄຮ່ແລ້ວ ເມືອແຕ່ໄຮ່ແລ້ວ ໂດຍ ໂອ້ ຫາຊິມາແຕ່ໄຮ່ບໍ່ນີ້? ໂດຍ ຫັ້ນເດ້ ເຮົາແບກຟືນເຮົາຕັດ ໃຜ? ນີ້ ນີ້ບໍ່? ໂດຍ ແບກຟືນເຮົາ ໂດຍ ໂດຍ ແບກຟືນຫາຕັດເນາະ ໂດຍ ພີ່ນ້ອງ ກິນເຂົ້າທ່ຽງແລ້ວບໍ່ມື້ນີ້? ຍັງ ຍັງ ໂດຍ ໂອ້ ຍັງບໍ່ໄດ້ກິນເຂົ້າທ່ຽງຢູ່ ເມື່ອຍ ເມື່ອຍ ໂດຍ ເມຍ ໄດ້ເມຍກໍໄປນຳບໍ່? ໂດຍ ໄປກັບເມຍສອງຄົນນີ້ບໍ່? ໄປກໍອ້າຍໄປໝົດ ຜູ້ນີ້ກໍໄປບໍ່? ນີ້ຂຸດ ເຮັດ ໂອ້ ອົມໝົດ ສັງກະສີ ສັງກະສີບາດປາກນະ ໂອ້ ເກັ່ງອີ່ຫຼີເຈົ້ານີ້ ນີ້ຂຸດກະເດັນໂປກມັນ ເປັນສວນຂອງເຈົ້າເອງບໍ່? ບໍ່ ສວນໝູ່ເຮົາຄາເຮັດ ອໍ ໂດຍ ເຮົາບໍ່ມີ ບໍ່ ທີ່ວ່າເຈົ້າປູກນະເປັນຂອງເຈົ້າເອງ ແຕ່ວ່າດິນນະເຈົ້າຂໍເພິ່ນເຮັດບໍ່? ໂດຍ ເຮົາເຮັດເອງ ເຮົາຢາກໄດ້ ມັນພີ່ນ້ອງເອີຍ ໂດຍ ປູກມັນປູກໜ້ອຍ ຊຸມື້ນີ້ກໍໂຢ ມັນຢາກຍາກຢູ່ເດ້ພີ່ນ້ອງເອີຍ ໂດຍ ມັນກໍລາຄາ ມັນກໍ 800 900 ກີບເນາະ ໂດຍ ກັນໄດ້ ປີນີ້ໄດ້ ປີນີ້ເຈົ້າໄດ້ຈັກລ້ານເນຍຕຸ? ໄດ້ລ້ານໜຶ່ງ ໝົດຊື້ເຂົ້າ. ໄດ້ເງິນລ້ານດຽວ. ໂດຍ. ລ້ານໜຶ່ງກໍປະມານ 1800 1900 ພີ່ນ້ອງ. ໂດຍ. ໄດ້ສອງກະສອບເຂົ້າມີ. ໂດຍ. ໄປຊື້ແປ້ງນົວ ຊື້ເກືອນີ້ ໂອ້ຍ ຍອມແລ້ວ. ໂດຍ. ບໍ່ມີເລີຍ. ໂດຍ. ແນວນັ້ນ. ອັນນີ້ກະມີຢູ່ ແຕ່ວ່າເຂົ້າກິນຊ່ວງນີ້ເນາະ. ຍັງ ຍັງມີຢູ່ເນາະ. ໂດຍ. ເພາະວ່າເຫັນທາງບ່າວຊຽງບໍ່ ເພິ່ນຊື້ມາໃຫ້ ບ່າວຊຽງຫຼືໃຜແນ່ແຫຼະພີ່ນ້ອງເອີຍ. ໂດຍ. ເພິ່ນຊື້ມາໃຫ້ ບໍ່ໄດ້ ຈຳບໍ່ໄດ້ເນາະ. ໂດຍ. ຊື້ເຂົ້າຊື້ນ້ຳມາໃຫ້. ທາງຕູ້ຍັງນອນຢູ່ເຮືອນຫຼັງນີ້ບໍ່ ຫຼືວ່າເຮືອນຫຼັງນັ້ນ? ນີ້ນອນເຮືອນນີ້. ຫຼັງນັ້ນໃຜຈະນອນ? ລູກເຮົານີ້ນອນ. ລູກ. ໂດຍ. ໃຫ້ລູກນອນ. ໂດຍ. ໃຫ້ລູກນອນເຮືອນຫຼັງໃໝ່. ໂດຍ. ພໍ່ນອນຫຼັງເກົ່າ. ໂດຍ. ບໍ່ຢ້ານບາດປາກເນາະ ອົມຮອດສັງກະສີ. ໂອ້ຍ ເຈົ້າກໍຕາຢູ່ ຢູ່ຮ້ອຍກິ. ບາດປາກນະ ເອົາອີກແລ້ວ. ບໍ່ ຮະ? ໄມ້ຄອຍ. ຄັນ ມັນເປັນຫຍັງອັນນີ້ນະ? ຄັນ. ມັນເປັນຫຍັງ? ບໍ່ແມ່ນບໍ່ໄດ້ອາບນ້ຳບໍ່? ອາບນ້ຳເບິດນ້ຳເລະນີ້. ຄັນຂີ້ກາກນີ້ເຮັດໄດ້ ຄັນ ຄັນຂີ້ກາກ. ໂດຍ. ໂອ້ ຄັນຂີ້ກາກກໍຫາຊື້ຢາແລ້ວມາໃສ່. ແຕ່ວ່າຊິບໍ່ມີເງິນຊື້. ຄັນຂີ້ກາກກໍຫາຊື້ຢາແລ້ວມາໃສ່ ແລ້ວບໍ່ໄດ້ອາບນ້ຳມາຈັກ. ອາບນ້ຳມາເຈັບໄຂ້. ຄັນອາບແລ້ວເປັນໄຂ້. ໂອ້ ອາບນ້ຳມັນເປັນໄຂ້ເນາະ. ຄັນອັນນີ້ເນາະ. ໂດຍ. ເຈົ້າບໍ່ອາບແຮ່ງຄັນແລ້ວ ບໍ່ອາບແຮ່ງຊິເປັນໄຂ້ແລ້ວບໍ່ເນາະ ໂຕ. ໂດຍ. ໂອ້ ຕູ້ເພິ່ນວ່າອາບນ້ຳແລ້ວເປັນໄຂ້. ໂອ້ຍເນາະ ພີ່ນ້ອງ. ວ່າເຮົາເມື່ອແຕ່ໄຮ່ ບໍ່ມີອາບນ້ຳ ເຮົາອາບນ້ຳບໍ່? ໂດຍ. ເຮັດໄດ້ ມາແຕ່ໄຮ່ກໍບໍ່ໄດ້ອາບນ້ຳ. ໂດຍ. ໂອ້ ມັນແຮ່ງຄັນແລ້ວ. ຊື້ນະ ບໍ່ມີເງິນຊື້. ຄັນຂີ້ກາກຈົນຂຶ້ນໃນມືເນາະ. ໂດຍ. ພັນຕົກເລີຍກໍ ໂອ້ຍ ຍັບ ຍັບໂລດ. ຝົນຕົກແລ້ວຄັນຍັບ ຍັບ ຍັບ ຍັບ. ໂດຍ. ໂອ້ ບໍ່ອາບນ້ຳເນາະ ຄັນອາບນ້ຳກໍເຊົາແຫຼະ. ອາບນ້ຳໄດ້ ຄັນອາບນ້ຳນະແຮ່ງຄັນ ມັນເປື່ອຍບໍ່? ໂອ້ຍເນາະ ພີ່ນ້ອງເອີຍ ຂ້ອຍເຫັນແຕ່ເນາະ ຕູ້ເນາະ ເຫັນແຕ່ວ່າອັນ ຜູ້ໃດບໍ່ອາບນ້ຳແຫຼະ ຊິຄັນຊິຫຍັງຫັ້ນແຫຼະ. ທາງແມ່ຕູ້ເພິ່ນບັດ ຖືກແປ້ງ. ໃສ່ຜືນນີ້ກໍແບກ ອັນນີ້ກໍບໍ່ໄດ້ອາບນ້ຳກໍ ອ້າວ ເຮັດຄັນໝົດອັນນີ້ເນາະ. ໂດຍ ກໍຄັນໝົດແລ້ວວ່າ ເນາະ. ທາງເຈົ້າອາບຢູ່ບໍ່ຕູ້? ອາບແລ້ວ ເຮົາເມືອແລ້ວອາບໂລດ. ມາຮອດເຮືອນນະອາບແລ້ວເນາະ. ໂດຍ ຮ້ອນເນາະ. ໂດຍ. ທາງແມ່ຕູ້ບໍ່ອາບ? ແມ່ຕູ້ກໍບໍ່ອາບ. ໂອ້ ຂາຍກັນແລ້ວບັດນີ້ພີ່ນ້ອງ. ໂດຍ ຄັນແລ້ວ ຫາຢາໃສ່ເດີ. ຫາຊື້ຢາມາທາ ບໍ່ມີເງິນຊື້. ບໍ່ມີເງິນຊື້. ອາບນ້ຳອາບຫຍັງ ທຳຄວາມສະອາດ ແລ້ວກໍຊິໄຄແດ່ແຫຼະ ອາບນ້ຳນະ. ເຈົ້າບໍ່ອາບນ້ຳແຮ່ງບໍ່ເຊົາຈັກເທື່ອແລ້ວບໍ່? ເຫັນຂີ້ກາກຂີ້ຫິດຂີ້ເຮືອນໄປແລ້ວບາດນີ້. ໂດຍ. ແນວນັ້ນແຫຼະ. ອໍ ເປັນໄປເລີຍບໍ່? ໃນແຂ້ງໃນຂາກໍເປັນບໍ່? ເປັນເທົ່າໃນມືນີ້ບໍ່? ໃນມືນີ້ ມືນີ້. ຕ້ອງອາບນ້ຳແລ້ວວ່າ ທຳຄວາມສະອາດ ມັນຈັ່ງອັນນັ້ນ. ຄືວ່າແລ້ວແມ່ຕູ້ເພິ່ນວ່າ ຄັນອາບນ້ຳແລ້ວເປັນໄຂ້ບໍ່? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ຊ່າງເວົ້າເນາະ ເຈົ້າກໍເນາະ. ເຫັນແຕ່ອາບນ້ຳ ບໍ່ໄດ້ອາບນ້ຳນີ້ນອນບໍ່ຫຼັບແລ້ວ ມັນຄັນ ພີ່ນ້ອງເອີຍ. ເນາະ. ໂດຍ. ຄັນບໍ່ໄດ້ອາບນ້ຳນີ້ນອນບໍ່ຫຼັບແລ້ວ ພີ່ນ້ອງເອີຍ. ໂດຍ. ມັນຄັນແຍກໆແຍກໆເນາະ. ອັນນີ້ແມ່ຕູ້ເພິ່ນວ່າບໍ່ໄດ້ອາບນ້ຳ ເພາະວ່າເປັນໄຂ້. ໂອ້ຍ ໄຂ້ຕະຫຼອດ ຄັນອາບນ້ຳນະ. ທາງປະຕູອາບນ້ຳບໍ່ໄດ້ເປັນໄຂ້ບໍ່? ໂດຍ ເຮົາບໍ່ມີ. ເຈົ້າບໍ່ເປັນຫຍັງເຈົ້າເນາະ. ເຮົາຄືມື້ເຮັດວຽກລະອາບນ້ຳ ມື້ເຮັດວຽກລະອາບນ້ຳ. ອາບແລ້ວບໍ່? ເຮົາຢູ່ກໍເມື່ອຍ. ຄັນບໍ່ອາບແຮງຄັນລະ. ໂດຍ. ອີຫຍັງ? ໄມ້ຫັກຄາບໍ່? ອໍ ບໍ່ໄດ້ເອົາອອກເລີຍ. ນີ້ໄມ້ເຮົາຕັດພື້ນນີ້ ໄມ້ຫັກຄາຈະດູຢູ່ພີ່ນ້ອງ ບໍ່ເອົາອອກເລີຍ. ເອົາອອກໃຫ້ຕູ້ແລ້ວນະ. ເຈົ້າບໍ່ເຈັບບໍ່? ເຮົານີ້ຕັດໄມ້ພື້ນນີ້. ຕັດໄມ້ພື້ນນະ. ໂດຍ ໄມ້ຫັກຄາ. ໂດຍ. ລອງເບິ່ງກ່ອນ ລະນີ້ ໄມ້ຫັກຄາເພິ່ນ ຫາຊື້ຢາມາທາເດີ ແຮງລາມໄປເລື້ອຍໆລະ. ແຮງລົມໃນນີ້ແຮງຄັນແດ່ເນາະ. ຝົນຊິຕົກແຮງຄັນຕິຕຸ. ອ້າວ ຄັນ ຄັນແລ້ວ ຄັນ ມັນຮູ້ ຝົນຕົກແລ້ວມັນຮູ້. ໂອ້ ຄັນຝົນຊິຕົກນີ້ ເຈົ້າຮູ້ແລ້ວບໍ່? ອັນຮູ້ ສະແດງວ່າຝົນຊິຕົກແລ້ວ ເຈົ້າຄັນນີ້ກະ. ໂດຍ. ມັນຊິມີຝົນບໍ່ມື້ນີ້ນະ? ບໍ່ມີ. ມັນມີຝົນແຮງກະໄດ້. ຄັນມີຝົນຄັນກວ່ານີ້. ໂອ້ຍເນາະ ຈະເອົານັ້ນໃສ່ບໍ່? ກໍເອົາໃສ່ລະ ໃສ່ເຊົາບໍ່? ເອົາໃສ່ລະ ໃສ່ກໍຄືເກົ່າລະ ໃສ່ລະບໍ່ອາບນ້ຳ ໃສ່ກໍຕ້ອງອາບນ້ຳກ່ອນ ແລ້ວກໍຈັ່ງໃສ່. ອາບນ້ຳ ລ້າງ ທຳຄວາມສະອາດແຂ້ງຂາກ່ອນ ມືຕີນເນາະ. ຊິໃສ່ແນວໃດນະ? ຕຳໃຫ້ມັນມົນກ່ອນບໍ່? ເອົາກຳປັ້ນຊັດເລີຍ. ເອົາກຳປັ້ນທຸບໆໆໆ ທາໃສ່ເລີຍ. ໂດຍ ໂດຍ. ຄັນ ຊື້ຢາມາທາ. ຊ້ອຍ ຊ້ອຍ ຄັນເນາະ. ຊ້ອຍ ຊ້ອຍ ຄົນລາວເທິງລະຊ້ອຍ ຊ້ອຍ. ຢູ່ຄັນວ່າລາວລຸ່ມນີ້ຊ້ອຍ ຊ້ອຍ ຄັນວ່າຊ້ອຍນີ້ແຂນໃສ່ຄໍເຫຼື້ອມມາບໆໄດ້ຊ້ອຍ. ໂດຍ. ອັນຢູ່ພີ້ບັດຊ້ອຍນີ້ຄືຄັນເນາະ. ຄືຄັນ. ຄົນລາວເທິງລະຊ້ອຍ ຊ້ອຍ. ໂດຍ. ຄົນລາວລະຫັ້ນ. ຂ້ອຍກໍຫາຊິພໍ້ແມ່ຕູ້ ທັງແມ່ຕູ້ເພິ່ນນີ້ແລ້ວ ພີ່ນ້ອງເອີຍ. ໃຫ້ອາບນ້ຳແລ້ວເປັນໄຂ້ເພິ່ນນະ. ໂອ້ຍເນາະ ຊ່າງເວົ້າເນາະເຈົ້າກະ. ແມ່ນອີ່ຫຼີບໍ່? ແມ່ນອີ່ຫຼີ. ແມ່ນ. ບໍ່ໄດ້ຕົວະ ບໍ່ໄດ້ຕົບ. ໂອ້ໂຫຍເນາະ. ເບິ່ງເອົາກະໂຕມັນນະ. ເອົາອາບນ້ຳ. ລາວບໍ່ໄດ້ອາບເລີຍບໍ່? ຄັນອາບກໍແບບນີ້ ຄັນອາບ. ຄັນອາບກໍແນວນີ້ແຫຼະຕິ. ໂດຍ. ຈັກໂມງແຫຼະຕຸ? ໂອ້ຍ ບໍ່ຮູ້ຈັກ. ບໍ່ຮູ້ຈັກ. ໂດຍ. ເອົ້າ ປະຢູ່ນີ້. ເບິ່ງ ເບິ່ງຫະ. ໃຈກໍເບິ່ງແນວໃດນີ້ ຫາຊິທ່ຽງບໍ່? ໂມງບໍ່ເຖິກອັນນີ້ ບ່າຍ 3 ບ່າຍ 4 ແລ້ວນີ້. ປະຢູ່ນີ້ ປະຢູ່ນີ້. ໃຜຊື້ມາໃຫ້ນີ້? ນະຮະ ເອົາຊື້ແຕ່ຫວຽດມານີ້. ເຈົ້າຊື້ແຕ່ຫວຽດ? ໂດຍ. ແຕ່ຊື້ແຕ່ ແຂນ ເອົາໃສ່ແຂນໄວ້ຊື່ໆ ໄວ້ຊື່ໆ ແຕ່ວ່າບໍ່ຮູ້ ບໍ່ຮູ້. ຄັນໝູ່ຖາມ ເຮີ້ຍ ຈັກໂມງ ເຈົ້າຖາມໂມງ ເຈົ້າຖາມເຮົາ. ໝູ່ຮ້ອງດອກ. ຄັນເຈົ້າ ໂອ້ຍ ໂມງເອີຍ ຈັກໂມງ. ອັນເວົ້າກໍວ່າ ໃຫ້ເຈົ້າຖາມໂມງໂລດ ບາດນີ້ຕິ. ໂອ້ຍເນາະ ພີ່ນ້ອງເອີຍ ຖາມເຈົ້ານະ ເຈົ້າແຂນໂມງເນາະ. ຖາມເຮົາກໍແຂນໂມງ ກໍເຮົາໄປຮູ້. ແຂນເພື່ອຄວາມງາມນີ້ເຊື່ອ. ໂດຍ. ງາມຊັດເຊີ ເຫັນງາມແລ້ວໃສ່. ໂດຍ ໃສ່. ແມ່ນນັ້ນ. ໂດຍ ໂດຍ ໂດຍ. ກໍດຽວວ່າຮູ້ ບໍ່ຮູ້ຊ້ຳ ບໍ່ຮູ້ຊ້ຳ. ໂມງກໍໂມງ ຄືໃສ່ກໍຮູ້. ໂດຍ. ມານີ້ທ່ຽງ 12 ໂມງ 11 ໂມງ ອັນນີ້ເຮົາບໍ່ຮູ້ຈັກ. ນັ່ງຈັກໂມງ ນັ່ງຈັກໂມງ. ຄັນເຮັດໄຮ່ນີ້ ແຕ່ເຮັດແຕ່ນີ້ ຍັງມືດນີ້ ເອົ້າ. ຄ່ຳແລ້ວໄດ້. ຄັນສົມມຸດວ່າບໍ່ມີໂມງນີ້ ດຽວເບິ່ງຕາເວັນເອົາບໍ່? ເອົາຕາເວັນເອົານີ້. ເອົາຕາເວັນເອົາ. ຊ່ຳນີ້ ຊ່ຳນີ້ ໂອ້ຍ ເລີກເລີຍ. ເລີກເລີຍ. ບໍ່ຮູ້ຈັກ. ຢາກຈັກໂມງກໍຢ່າ ຢ່າ ຕາເວັນລົງຊ່ຳນີ້ລະແມ່ນເມືອເລີຍ. ເມືອເລີຍ. ໂອ້ ໂດຍ ໂດຍ ໂດຍ. ໂມງເຫຼືອມມາເມົາຫັກ. ໂດຍ. ເບິ່ງໂມງບໍ່ໄດ້ ໂມງກໍບໍ່ຖືກ. ໂມງກໍບໍ່ໄດ້ຖືກ. ອາໄສປະຢູ່ນີ້. ໂດຍ ໂດຍ. ມາແບບເຂົາ ມັນນະ ແບບນາເຂົາ. ໂດຍ. ໂມໄດ້. ໂດຍ. ແບບນາເຮົາ ຢູ່ກໍບໍ່ໄດ້ ເຮືອນຢູ່ກໍບໍ່ໄດ້. ໂດຍ. ແຕ່ລູກເຮັດກໍບໍ່ມີ ເຮັດໄດ້. ໂດຍ. ແບບຄືກັນ ແບບນາໝູ່ ຕາມໝູ່. ໂດຍ. ເຮົາແຕ່ເຮັດວຽກນອນແລ້ວ. ໂດຍ. ໄດ້ເຂົ້າກິນ ແຕ່ອັນນັ້ນໄດ້ລູກ ເອົາລູກເອີຍ ກິນເຂົ້າແລ້ວນອນ. ບໍ່ໄດ້ເຮັດຫຍັງ. ໂດຍ. ໝູ່ໄປຢູ່ປ່າ ໄປຢູ່ດອງຕັກ ໂອ້ ເລື່ອງໃຜເລື່ອງມັນນັ້ນ. ໂດຍ. ຄືທາງພໍ່ຕູ້ເພິ່ນນີ້ສູ້ຊີວິດອີ່ຫຼີເດ້ພີ່ນ້ອງເອີຍ ຖືວ່າພໍ່ຕູ້ເພິ່ນນີ້ເຫຼົ້າເບຍຢາສູບນີ້ບໍ່ໃກ້ເລີຍເນາະ. ໂດຍ. ບໍ່ແລ້ວ. ສູ້ຊີວິດ ຢູ່ບ້ານນີ້ ຫາຢູ່ຫາກິນ ພີ່ນ້ອງ ຫາກິນ. ຢູ່ບ້ານນີ້ ກິນໄກ່ບໍ່ ກິນງົວ ໄປເອີ້ນໄປເອົາ. ໂດຍ. ບໍ່ ເຈົ້າກິນນອກ ຢູ່ເມົາເຫຼົ້າ ຈົນໄດ້ ໂດຍ ເກັບໜຶ່ງ ຊື້ຢາສູບ. ໂດຍ. ໄດ້ເກັບໜຶ່ງ ຊື້ເຫຼົ້າ ຄືຕໍ່ສະບາຍ ເມຍທຸກຢູ່ເຮືອນ. ໂດຍ. ແປ້ງນົວກິນກໍບໍ່ມີ ເກືອກິນກໍບໍ່ມີ ແປ້ງນົວບໍ່ມີ. ໂດຍ. ເຂົ້າກິນກໍບໍ່ມີ. ໂດຍ. ຕໍ່ສະບາຍ. ເມຍກັບລູກນີ້ ເຈົ້າດີໃຈ ເຈົ້າມ່ວນ ແຕ່ເມຍນີ້ທຸກໃຈຢູ່. ທຸກໃຈຢູ່. ລູກກໍທຸກ. ກໍເລີຍຕັດສິນໃຈທີ່ຊິບໍ່ຫຼິ້ນບໍ່ກິນ. ໂດຍ. ແຕ່ໄດ້ໜຶ່ງກີບ ໄປລູກເອີຍ ໄປຊື້ເຂົ້າ. ໂດຍ. ໄດ້ກີບໜຶ່ງ ໄປຊື້ເກືອ. ໂດຍ. ຊື້ໝາກເຜັດກິນ. ກິນແລ້ວກິນແລ້ວນອນ. ເລື່ອງເຮົາ ໂດຍ ເລື່ອງຜູ້ອື່ນຈັກ. ໂດຍ. ໄດ້ແຕ່ກ້ວຍໜຶ່ງນີ້ ໝູ່ໄປຕັດໄປຂາຍ. ໂດຍ. ໄປຊື້ເຫຼົ້າກິນແລ້ວ. ໂດຍ. ເຮົາວ່າ ແຕ່ເຈົ້ານີ້ຕັດໄດ້ໄປຂາຍຊື້ເຂົ້າ. ໂດຍ. ໂດຍ ໂດຍ. ເອົາ ດີແລ້ວເນາະ. ໂດຍ. ທີ່ບໍ່ຫຼິ້ນບໍ່ກິນ. ໂດຍ. ໂດຍ. ນີ້ເດ້ກ້ວຍເຮົານີ້ ຫວຽດໃຫ້ແລ້ວນີ້. ຫວຽດໃຫ້ຈັກພັນແລ້ວນີ້? ຮະ? 50. ເພິ່ນໃຫ້ 50 ພັນແລ້ວບໍ່? 50 ພັນແລ້ວ. ເຮົາຕັດ ໂດຍ ໂດຍ ດວງໜຶ່ງ ເຍອະ ເຮົາໄດ້ເກືອກິນ ແປ້ງນົວກິນ ໂດຍ ນັ້ນເຮົາເຮັດ. ໂດຍ. ນີ້ກໍກ້ວຍເຮົາ. ໂດຍ. ຫວຽດສາມເທື່ອແລ້ວ ຫວຽດໄປເບິ່ງນະ. ໂດຍ. ພໍເອີຍ ຫ້ອງ ມີກ້ວຍກໍໄປ ນີ້ຍັງອັນດຽວ ອັນດຽວ ໝູ່ເອົາແລ້ວ. ໂດຍ. ເອົາ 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 ສະນັ້ນ ດຽວທາງລູກກັບປະເດີ ບັດນີ້ເດີ. ໂດຍ. ໂດຍ. ເອົາ ຕູ້ ສະບາຍດີເດີ ຕູ້ເດີ. ຢ່າເຈັບຢ່າໄຂ້ ເຈົ້າໄປຕະຫຼອດປອດໄພເດີ. ໂດຍ. ຮະ ໄປອາບນ້ຳບໍ່ບັດນີ້? ບໍ່ຢ້ານເປັນໄຂ້ບໍ່? ເອົາ ເປັນໄຂ້ຄືຊິໄປອາບຊະ. ອາບນ້ຳເດີ. ອາບນ້ຳ ໃຜເຄີຍເວົ້າອາບນ້ຳເປັນໄຂ້? ອາບນ້ຳແຮງຊ່ວງເດ້ເວົ້າ. ເວົ້າເພິ່ນ ເພິ່ນໄປອາບແລ້ວບັດນີ້ພີ່ນ້ອງເອີຍ. ເປັນໄດ້ເພິ່ນຈັກ. ເອົາ ໂອເຄຊະເນາະ. ໂດຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ໂອ້ ປະຕູເພິ່ນຊິແກງໜໍ່ໄມ້ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງບ່າວໄລພາລຸຍ. ສຳລັບຄລິບນີ້ກະທາງບ່າວໄລໄດ້ລ່ຳລາແລ້ວເນາະພີ່ນ້ອງເອີຍ. ສະບາຍດີເດີຕູ້ເດີ. ສະບາຍດີແມ່. ໂດຍ ໄປພີ່ນ້ອງເອີຍ.